າຍດີ ບັນຍາກາດຍາມເຊົ້າພີ່ນ້ອງ. ອັນນີ້ແມ່ນບັນຍາກາດຍາມເຊົ້າໆເນາະ ຢູ່ພູດອຍ. ນີ້ ບັນຍາກາດຢູ່ສວນກາເຟຫຼັງບ້ານພີ່ນ້ອງ. ນີ້ ຈະມີງົວມາ ແຕ່ມາບໍ່ຫຼາຍເນາະມື້ນີ້ເນາະ. ນັ້ນ ມາບໍ່ຫຼາຍ. ໂອ້ ກົກກາເຟຫັກ ຈະໄດ້. ເອົາເກືອໃຫ້ ເອົາຫູເດີ ປອດທົ່ວທີບເດີ. ເອົາຈັດຕິ. ໃຜຊິຈັກວ່າປາກຢູ່ໃສ? ຈະໃຫ້ມາຕາຫາ ເອີ ແຫຼະ ຊິເກີດແລ້ວບໍ່ຈັກ ເອົາແຫຼະ ເອົາຫູເດີ ຄຳຄູນ. ງົວຢູ່ບ້ານຍັງແມ່ໂຕດຽວ ລະປີກາຍກໍໄປໂຕໜຶ່ງ ຄຳຄູນ. ຈະໃຫ້ ຈະໃຫ້. ແຕ່ວ່າປີນີ້ເພິ່ນຍັງທັນໄດ້ເກີດພີ່ນ້ອງ ຍັງຢູ່ເນາະ ໜ້າຈະຕົກໃນເດືອນນີ້. ລູກເພິ່ນຕີງຢູ່. ອັນນີ້ແມ່ນບັນຍາກາດຢູ່ຫຼັງບ້ານເນາະ ສວນກາເຟ ຮ້ານຖ້າແມ່ໃຫຍ່. ນັ້ນ ໝາກສົ້ມໂອຕົກແລ້ວພີ່ນ້ອງ ເພາະວ່າເພິ່ນມັກກິນເນາະ ຕອນເຊົ້າເຮົາກໍເອົາເກືອໃຫ້ ແລ້ວກໍມາເລີຍ ແລະ ຝັ່ງນີ້ມັນຈະເປັນຄອກງົວເນາະພີ່ນ້ອງເນາະ. ນີ້ ບັນຍາກາດຍາມເຊົ້າໆ ເຢັນໆ ລະໝອກກໍລົງຫຼາຍພີ່ນ້ອງ. ມື້ວານກໍຝົນຕົກແຮງໆເນາະ ມື້ວານ. ຍາດກັນກິນໝາກສົ້ມໂອ. ທ້ອງໃຫຍ່ແຮງເລີຍເດ້. ປີກາຍໂຕແມ່ເນາະ ຫາກໍໄດ້ລູກສອງສາມສີ່ມາເນາະ ເປັນແມ່ສາວ. ປີກາຍລູກເພິ່ນກະເປັນໂຕແມ່ ປີຊືນໂຕແມ່ ປີນີ້ໂຕແມ່ ປີຊືນໂຕແມ່ ປີກາຍໂຕແມ່ ປີນີ້ຍັງບໍ່ທັນຮູ້ພີ່ນ້ອງ ວ່າຊິເປັນໂຕເຖິກບໍ່ ຫຼືໂຕແມ່ກໍບໍ່ຮູ້ເນາະ. ກຳລັງລູກສອງສາມ ສາມຊິເຂົ້າເນາະ ແມ່ໃໝ່. ນີ້ລູກປີກາຍ ກໍເປັນໂຕແມ່. ແມ່ນເຈັບຕາອີກແລ້ວບໍ່? ສີຂາວ ຂາວປົນແດງງາມ ບໍ່ຮູ້ວ່າຄືໃຜ. ແຕ່ວ່າແມ່ເພິ່ນຈ່ອຍແຮງເນາະ ແຕ່ອີກບໍ່ເຫິງກໍໜ້າຈະເກີດແຫຼະ. ຫາກນົມຍັງຫ່ຽວຢູ່. ແມ່ໃຫຍ່ພຸ້ນທ້ອງກໍຢ້ານ ຢ້ານ ປີກາຍກໍບໍ່ເກີດເນາະ ລຸຊື່ໆ. ບັນຍາກາດຍາມເຊົ້າເນາະ ກະກຽມໄປຮົ້ວໄປສວນ ພີ່ນ້ອງ ເກັບໝາກກາເຟ ຊ່ວງນີ້ລະດູກາເຟພຸ້ນ ເຂົາເຈົ້າໄປແຫຼະ ແຕ່ເຊົ້າອີ່ຫຼີ. ນັ້ນ ຈະໄດ້ກິນແລ້ວເດ້ເກືອ ກິນແລ້ວ 6 ໂມງໄປສວນແລ້ວພີ່ນ້ອງພຸ້ນ ຕາຍ ໄປໄວໄປວາ. ເຮົາກຳລັງຕື່ນ ເຂົາເຈົ້າລົດໄປເກັບກາເຟແລ້ວ. ຖ້າເຮົາເກັບກາເຟນ້ອຍແລ້ວ ກໍແມ່ນເກັບໃສ່ກາເຟກາງພີ່ນ້ອງ. ນີ້ກົກໃຫຍ່ໆນີ້ ແມ່ນກາເຟກາງ. ເຮົາຕ້ອງໃສ່ໄມ້ເກາະໃຫຍ່ເນາະພີ່ນ້ອງເນາະ. ໂອ້ຍ ບັນຍາກາດຍາມເຊົ້າໆ ແດດກຳລັງອອກ. ງາມໆ ພີ່ນ້ອງ ອາກາດສີເຢັນໆ ແຕ່ບາງຄົນຜູ້ມັກກໍວ່າພໍດີເນາະ ນະ. ແຕ່ເຮົາເຄີຍຢູ່ ແລ້ວເຮົາໄປຢູ່ອາກາດຮ້ອນແລ້ວຢູ່ບໍ່ໄດ້ພີ່ນ້ອງ ແລ້ວເຄີຍຢູ່ອາກາດເຢັນເດ້ ພັດມາໄປຢູ່ອາກາດຮ້ອນແລ້ວມາອາກາດເຢັນແລ້ວກໍຢູ່ບໍ່ໄດ້ ໄປອາກາດເຢັນ ຢູ່ອາກາດເຢັນ ໄປອາກາດຮ້ອນແລ້ວກໍຢູ່ບໍ່ໄດ້ ຕ້ອງອາໄສຄວາມຊິນເຄີຍ ແລ້ວກໍຕ້ອງໃຊ້ເວລາເນາະ ປັບໂຕ. ນີ້ ອັນນີ້ແມ່ນກົກກາເຟນ້ອຍພີ່ນ້ອງ ຫຼືວ່າອາຣາບິກາເນາະ ແຕ່ມັນມີຫຼາຍພັນເດ້ພີ່ນ້ອງ. ແຕ່ນີ້ບໍ່ໝາກເນາະ ໝາກແຕ່ວ່າບໍ່ຫຼາຍ. ພໍແລ້ວ ພໍແລ້ວ ມື້ອື່ນຈະກິນໃໝ່. ໂອ້ ຕູ້ຊັກເຄື່ອງເຮົາຄ້າງແລ້ວ. ວ່າຊັກເຄື່ອງໄວ້ນະ. ໂອ້ ງົວໄອ ມີແຕ່ຄວັນອອກມາເລີຍ. ອັນນີ້ກໍເລີ່ມຖືພາແລ້ວໄດ໋ ງົວຊິເກີດແລ້ວ. ບັນຍາກາດ ປ້າ ພີ່ນ້ອງ ສຸກຫຼາຍແຮງເລີຍເດີ ໝາກກາເຟ.